ອກກັນຄືເກົ່າ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ຫຼັງຈາກທີ່ເລີກວຽກເລີກງານມາ ພີ່ນ້ອງເອີຍເນາະ ກໍມາເປີດຄລິບຄືເກົ່າ ຫ່າງຫາຍໄປຫຼາຍມື້ຫຼາຍວັນ ພີ່ນ້ອງເອີຍເນາະ. ກໍໄປຮັບໄປຊົມຄລິບ ພີ່ນ້ອງເນາະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານແດງບ້ານນາອີກຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍຫຼັງຈາກທີ່ເລີກວຽກເລີກງານ ກໍຊິມາກິນເຂົ້າ ພີ່ນ້ອງເອີຍເນາະ. ເນີ້ຍ ອາຫານເມນູ ທອດໄຂ່ ພີ່ນ້ອງເອີຍ ທອດໄຂ່ກິນກັບເຂົ້າເຈົ້າໄດ້ມື້ນີ້ ພີ່ນ້ອງເອີຍເນາະ. ບັນຍາກາດ ທອດສາມໜ່ວຍ ພີ່ນ້ອງເອີຍ. ແຕ່ວ່າຄິດວ່າເມຍຊິກິນນຳ ແຕ່ວ່າເພິ່ນກິນຂະໜົມຈີນ ພີ່ນ້ອງເອີຍ. ມື້ນັ້ນກໍເລີຍຊິໄດ້ກິນຄົນດຽວ ພີ່ນ້ອງເອີຍ ວ່າຊິກິນໝົດບໍ່ ພີ່ນ້ອງເອີຍ. ມາ ພີ່ນ້ອງ ກິນເຂົ້ານຳກັນເດີ ພີ່ນ້ອງເດີເນາະ. ເຂົ້າແລງເດີ ພີ່ນ້ອງເອີຍ. ເຂົ້າແລງກໍບໍ່ໄດ້ແລງແລ້ວ ພີ່ນ້ອງເອີຍ ເພາະວ່າເດິກແລ້ວ ຢາກລະກິນ ພີ່ນ້ອງເອີຍເນາະ. ມາເດີ ພີ່ນ້ອງ ກິນເຂົ້ານຳກັນ ພີ່ນ້ອງ ປ້າລຸງໝົດທຸກຄົນ ພີ່ນ້ອງເອີຍ. ທອດໄຂ່ ທອດໄຂ່ແລ້ວກໍເຂົ້າເຈົ້າ ພີ່ນ້ອງເນາະ. ມື້ນັ້ນກໍເຊິ່ງຫ່າງຫາຍໄປຫຼາຍມື້ ພີ່ນ້ອງເອີຍເນາະ ບໍ່ໄດ້ລົງຄລິບ. ຈັ່ງໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີ. ມາ ພີ່ນ້ອງມາ ແຊບໆນຳກັນເດີ ປ້າລຸງ ເບິດສູ່ຜູ້ສູ່ຄົນ ພີ່ນ້ອງ. ແຊບ ພີ່ນ້ອງ ຕອນຫິວເຂົ້າ. ບັນຍາກາດ ວັນທີ 6 ພີ່ນ້ອງເອີຍເນາະ ກະໄດ້ກັບບ້ານແລ້ວພີ່ນ້ອງ ກະກັບໄປຊົ່ວຄາວພີ່ນ້ອງເນາະ ເປັນຊ່ວງເທດສະການ ກະຢາກກັບໄປຢ້ຽມບ້ານ ຢ້ຽມພໍ່ຢ້ຽມແມ່ແດ່ພີ່ນ້ອງເອີຍເນາະ ກະຊິຫຼັງສົງການກະຄືຊິໄດ້ລົງມາໃໝ່ພີ່ນ້ອງເອີຍ ກະຊິເມືອຖ່າຍຄລິບ ຢູ່ແຖວບ້ານນອກບ້ານນາເຮົາພີ່ນ້ອງເອີຍ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າມັນເປັນຈັ່ງໃດແບບໃດ ຢູ່ຕາມຊົນນະບົດ ຢູ່ທາງຝັ່ງລາວເຮົາພີ່ນ້ອງເອີຍເນາະ. ແຊບພີ່ນ້ອງ ກິນຫຍັງກະແຊບ. ຈົນສ່ຳໃດແຫຼະພີ່ນ້ອງເອີຍເນາະ. ຄ່າລົດກະຈັກຄົງຊິແພງກະບໍ່ຈັກພີ່ນ້ອງເອີຍເນາະ ວ່າວັນນີ້ກະຊິຂີ່ລົດທົວເມືອພີ່ນ້ອງເອີຍເນາະ. ຊ່ວງນີ້ກະເປັນຊ່ວງນ້ຳມັນແພງພີ່ນ້ອງເອີຍ ແຕ່ບໍ່ຮູ້ວ່າລາຄາລົດຊິເທົ່າໃດເນາະ ເພາະວ່າຊ່ວງນີ້ກະເປັນຊ່ວງເທດສະການແດ່ ຄົນກະຫຼາຍພີ່ນ້ອງເອີຍເນາະ ເພາະວ່າເປັນຊ່ວງເທດສະການ ແລ້ວກະຊ່ວງນີ້ກະນ້ຳມັນກະແພງພີ່ນ້ອງເອີຍ. ແຕ່ກະອັນນີ້ກະຖ້າວ່າພຸ້ນແຫຼະພີ່ນ້ອງ ຮອດມື້ເມືອກະຊິຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງເບິ່ງຕອນເດີນທາງພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ວັນນີ້ກະຊິຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງໃນການເດີນທາງພີ່ນ້ອງເອີຍ. ຈັກຊິໝົດເທົ່າໃດພີ່ນ້ອງເອີຍ ກະລໍລຸ້ນລໍເບິ່ງລໍຊົມນຳກັນພີ່ນ້ອງ. ນີ້ກະ ຄັບ ວັນທີ 6 ພີ່ນ້ອງ ເຈີກັນຢູ່ທີ່ ສປປ ລາວເນາະພີ່ນ້ອງເນາະ. ເພາະວ່າບັດນີ້ຕອນນີ້ກະຄືວ່າຫັ້ນແຫຼະ ຍັງໄຄແຕ່ວ່າເມືອແຕ່ໂຕພີ່ນ້ອງເອີຍເນາະ ເພາະວ່າຂອງ ເຄື່ອງຂອງບັດນີ້ກະໄດ້ຝາກກັບກ່ອນແຫຼະພີ່ນ້ອງເອີຍເນາະ. ກະຝາກຂອງກັບບ້ານກະເສຍ 1,200 ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ເປັນຊ່ວງທີ່ວ່າເທດສະການ ແລ້ວກະຊ່ວງນີ້ກະເປັນແບບນ້ຳມັນແພງພີ່ນ້ອງເອີຍເນາະ. ເພາະວ່າປີນີ້ມີແຕ່ວ່າເກີດສົງຄາມພີ່ນ້ອງເອີຍ ນ້ຳມັນກະເລີຍຢາກຂາດພີ່ນ້ອງ ນ້ຳມັນກະເລີຍແພງເນາະ. ອີກຢ່າງນ້ຳມັນກະມັນຂາດປ້ຳແດ່ ຊ່ວງນີ້ກະເປັນຊ່ວງເທດສະການແດ່ ຄົນກະຫຼັ່ງໄຫຼເຂົ້າເນາະພີ່ນ້ອງເນາະ ຫຼັ່ງໄຫຼ ຄົນກັບບ້ານຊ່ວງເທດສະການພີ່ນ້ອງເອີຍ. ກິນບໍ່ໄຂ່? ກະຊິເມືອໄປເລີຍພີ່ນ້ອງ ຈັ່ງໃດກະຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງອີກຕື່ມພີ່ນ້ອງເອີຍເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງກົດໄລກົດແຊພີ່ນ້ອງເອີຍ ກົດຕິດຕາມ ແລ້ວກະຊ່ອຍເບິ່ງຄລິບເພື່ອບໍ່ຂ້າມໂຄສະນາໃຫ້ແດ່ເດີພີ່ນ້ອງເດີ ເພື່ອໃຫ້ມັນມີກຳລັງໃຈທຳຄລິບຕໍ່ໄປພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ຊ່ວງນີ້ກະກັບບ້ານກະຈັກຊິຫາເຮັດງານແບບໃດພີ່ນ້ອງເນາະ ເພາະວ່າຢູ່ບ້ານເຮົາພີ່ນ້ອງເອີຍ ຢູ່ບ້ານນອກບ້ານນາ ຢູ່ຕາມຊົນນະບົດ ຢູ່ທາງຝັ່ງລາວພີ່ນ້ອງເອີຍເນາະ ກະມັນຫາຍາກພີ່ນ້ອງ ມັນຢູ່ທາງຝັ່ງລາວ ມັນບໍ່ມີງານພີ່ນ້ອງ. ຢ່າງມັນກະຫາຍາກພີ່ນ້ອງເອີຍເນາະ ມັນບໍ່ຄືຢູ່ເຂດໃນເມືອງພີ່ນ້ອງເອີຍ ເພາະວ່າບ້ານມັນຢູ່ ເຂດບ້ານນອກ ບ້ານນອກ ພີ່ນ້ອງເອີຍ. ມັນຢູ່ມັນກິນກໍໃຫ້ເອົາໄປຕາມທຳມະຊາດ ພີ່ນ້ອງ. ມື້ໃດຫາໄດ້ກໍໄດ້ກິນ ມື້ໃດຫາບໍ່ໄດ້ກໍບໍ່ໄດ້ກິນ ພີ່ນ້ອງເອີຍເນາະ. ກໍຫາກັດກົບກັດຂຽດ ຊ້ອນກຸ້ງຊ້ອນປາ ໄປຈັ່ງຊັ້ນແຫຼະ ພີ່ນ້ອງເນາະ ຢູ່ຕາມຊົນນະບົດ. ຖ້າຢູ່ໃນເມືອງເພິ່ນກໍອາດຊິວ່າຊື້ກິນ ພີ່ນ້ອງເນາະ. ຄົນທີ່ແບບວ່າເຂົາມີທຸລະກິດເຮັດວຽກງານທຳ ຖ້າຢູ່ເຂດບ້ານນອກບ້ານນາເຮົາຈະບໍ່ມີ ພີ່ນ້ອງ ມີກໍສ່ວນໜ້ອຍວ່າຊັ້ນຊະ. ມັນອາດຈະບໍ່ພໍໃຊ້ຈ່າຍ ພີ່ນ້ອງເອີຍເນາະ. ບາງມື້ເຮົາສົມມຸດເນາະ ເຮົາໄປກົນມັນເນາະ ຮັບຈ້າງກໍໄດ້ຢູ່ມື້ລະແສນ ຖ້າໄປສອງມື້ກໍໄດ້ 2 ແສນ. ກະເນາະ ກະຊິປະມານນັ້ນແຫຼະ ພີ່ນ້ອງເອີຍ. ກໍຄືໃນນີ້ແຫຼະເນາະ ພີ່ນ້ອງ ຖ້າມື້ນັ້ນໄດ້ກັບບ້ານກໍຄືຊິບໍ່ມີລາຍໄດ້ເຂົ້າຫັ້ນແຫຼະ ພີ່ນ້ອງ. ກໍມີແຕ່ວ່າຂໍຄວາມຊ່ວຍເຫຼືອຈາກພໍ່ແມ່ພີ່ນ້ອງຝັ່ງໄທ ຈະເປັນຝັ່ງລາວເນາະ ຈັ່ງໃດກໍຝາກຕິດຕາມຮັບຊົມ ແລ້ວກໍເບິ່ງຄລິບໃຫ້ແດ່ເດີ ພີ່ນ້ອງເດີເນາະ. ພໍມີແຮງສູ້ຕໍ່ໄປ ພີ່ນ້ອງເອີຍ. ມື້ນີ້ກໍຫວັງວ່າຊິຫາເງິນອີກຊ່ອງທາງໜຶ່ງ ພີ່ນ້ອງ ກໍຄືການເຮັດຄລິບໃນຕອນນີ້ແຫຼະ ພີ່ນ້ອງເອີຍ. ກໍຢາກໃຫ້ພໍ່ແມ່ພີ່ນ້ອງສະໜັບສະໜູນມາແດ່ເດີ ພີ່ນ້ອງເດີເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິມີປະມານນີ້ເນາະ ພີ່ນ້ອງເນາະ. ສຳລັບຄລິບນີ້ ມາແດ່ກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ພົບພໍ້ກັນຄລິບໜ້າເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳລວຍສຸຂະພາບແຂງແຮງເນາະ. ຈັ່ງໃດກໍຝາກກົດໄລກົດແຊ ກົດຕິດຕາມແດ່ເດີ ພີ່ນ້ອງ ເພື່ອເປັນກຳລັງໃຈໃຫ້ມາແດ່ມີການສູ້ຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ກ່າວຄຳວ່າ ສະບາຍດີ ສະບາຍດີ ພີ່ນ້ອງ ບາຍບາຍ ພີ່ນ້ອງເນາະ.